ອີກຢ່າງໜຶ່ງພີ່ນ້ອງເອີຍເນາະ ຄືຂົນກະເບື້ອງ ເພິ່ນວ່າກະໂລ ພີ່ນ້ອງເອີຍເນາະ. ໂຕ ເອື້ອຍເພິ່ນກັບພີ່ນ້ອງເອີຍ ໂອ້ ໜັກເນາະເອື້ອຍເນາະ ໜ້າແດງຫຸ້ນໆ ພີ່ນ້ອງເອີຍເນາະ. ບໍ່ໄດ້ງາມແຕ່ກາຍ ໃຈກໍງາມພ້ອມພີ່ນ້ອງເອີຍເນາະ. ລອງມື່ນເດີເດີ. ໂອ້ ໜັກຊ່ຳເນາະເອື້ອຍເນາະ. ໜັກໆໆໆ ບາດນີ້ເດີ. ໂດຍ ໂດຍ ຂອບໃຈຫຼາຍໆເດີ ສຳລັບປີ້ງໝູແຊບໆ ພີ່ນ້ອງເອີຍເນາະ. ເດີນທາງປອດໄພເດີ. ໂດຍ ໂດຍ. ເວົ້າຫຍັງບໍ່ອອກເລີຍ ຂອບໃຈຈົນວ່າບໍ່ຮູ້ແນວຊິເວົ້າ. ໂດຍ ໂດຍ ເພິ່ນກະນັບຖືເຈົ້າເປັນພໍ່ເປັນແມ່ເພິ່ນດີໆ ແລະ ເພິ່ນຍັງຕັດສິນໃຈຢູ່ພີ້ເນາະ. ພໍ່ແມ່ເພິ່ນມາມື້ນັ້ນ ເພິ່ນກໍປະໃຫ້ປູ່ຍ່າທາງນີ້ເບິ່ງແຍງ. ເມືອປະນີ້ວ່ານີ້ເດ້ ເມືອບ້ານ ເມືອປະເດີ ເມືອກ່ອນເດີຊິ. ເວກກະເອິມ ເມກກະເອິມ ເວກ ເວກກະເອິມ ໂດຍ ເວກກະເອິມເດີ. ມາ ໃສ່ຜູກແຂນອອກກ່ອນ. ເອົາ ຈິງເນາະ ຮ້າຍກວດໜີ ຮ້າຍກວດໜີ ດີກວດເຂົ້າ ກວດເກົ້າ ກວດຂວັນມາເດີ ນ້ອງພອນເດີເນາະ. ເອົາ ກ່ອນເຈົ້າໄປຢູ່ປ່າກໍໃຫ້ມາສາມື້ນີ້ ມື້ນີ້ເນາະ ກ່ອນເຈົ້າໄປຢູ່ພູກໍໃຫ້ມາສາເດີເນາະ. ຂໍໃຫ້ເຮືອນຫຼັງນີ້ກໍໃຫ້ປັກຊຸ່ມຊຸ່ມເຢັນເນາະ ຂໍໃຫ້ເປັນເຮືອນທິບເຮືອນແກ້ວ ນອນໄປແລ້ວກໍໃຫ້ຫຼັບເຫັນເງິນເຫັນຄຳເນາະ ໃຫ້ພົບພໍ້ແຕ່ສິ່ງດີໆເນາະ ໃຫ້ມີແຕ່ໂຊກແຕ່ລາບເດີ ບາດນີ້ເນາະ. ຄວາມທຸກໃຫ້ແລ່ນກາຍ ຄວາມຕາຍໃຫ້ແລ່ນເວັ້ນເດີນ້ອງເອີຍເນາະ. ເນາະ ກ່ອນອຳລາພາຈາກກັນມື້ນີ້ກະຍັງຂັ້ນຕອນສຳຄັນອີກຢ່າງໜຶ່ງພີ່ນ້ອງເອີຍເນາະ ຄືຂົນກະເບື້ອງ ເພິ່ນວ່າກະໂລ ພີ່ນ້ອງເອີຍເນາະ. ໂຕ ເອື້ອຍເພິ່ນກັບພີ່ນ້ອງເອີຍ ໂອ້ ໜັກເນາະເອື້ອຍເນາະ ໜ້າແດງຫຸ້ນໆ ຢູ່ທາງນີ້ພີ່ນ້ອງເອີຍ ລະວັງເດີ. ກ່ອນອຳລາພາຈາກ ມື້ນີ້ກະງານໜັກພີ່ນ້ອງເອີຍ ແບກກ່ອງກະໂລພີ່ນ້ອງເອີຍເນາະ. ເອື້ອຍເພິ່ນງາມເພິ່ນພີ່ນ້ອງເອີຍເນາະ ບໍ່ໄດ້ງາມແຕ່ກາຍ ໃຈກໍງາມພ້ອມພີ່ນ້ອງເອີຍເນາະ. ລອງມື່ນເດີເດີ. ໂອ້ ໜັກຊ່ຳເນາະເອື້ອຍເນາະ. ໜັກໆໆໆ ສີ່ແຜ່ນພີ່ນ້ອງເອີຍ ແຜ່ນລະອັນ 60 ເນາະ 60 ຄວາມກວ້າງ. ພີ່ນ້ອງເອີຍເນາະ. ໂອ້ ຕາຍຄັກ ຕາຍຄັກ. ດຽວຮັບນຳເພິ່ນແດ່. ພໍແລ້ວ. ໂອ້ 500 ຄູນ 500 50 ຄູນ 50 ໜ້າ 50 ແຕ່ວ່າໜ້າ ຄວາມກວ້າງ ແຕ່ວ່ານ້ຳໜັກເນາະ ໜ້າ ເຫັນນ້ຳໜັກວ່າ ເຫັນນ້ຳໜັກ ພາສາອັງກິດ. ໃສ່ແວ່ນ ໃສ່ແວ່ນ. ມັນບໍ່ມີນ້ຳໜັກຢູ່. ໃສ່ແວ່ນພ້ອມ. ເພິ່ນໜ້າຊິ ເພິ່ນໜ້າຊິບອກຢູ່. ໂອ້ ບາດນີ້ພີ່ນ້ອງ ຟ້າຝົນກະມາ ຟ້າກຳລັງ ສາດນ້ຳເນາະ ນ້ອງເພິ່ນຂຸດ. ໃສ່ເບິ່ງ ສ່ຳວ່າມື້ຂຶ້ນເຮືອນຂຶ້ນຊານແລ້ວນີ້ພີ່ນ້ອງເອີຍເນາະ. ກ່ອນອື່ນກະກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຜູ້ສູ່ຄົນ ເຈີກັນເນາະ ກັບຊ່ອງຂອງບ່າວຈັນຄືເກົ່າພີ່ນ້ອງເອີຍເນາະ. ບັນຍາກາດຕອນບ່າຍໂມງ ບ່າຍ 2 ໂມງພີ່ນ້ອງເນາະ ກ່ອນຊິກັບບ້ານລາຈາກກັນວ່າຊັ້ນຊະເນາະ ກະແບກຂັ້ນຕອນສຸດທ້າຍກ່ອນເນາະ ຂັ້ນຕອນກະໂລພີ່ນ້ອງເອີຍເນາະ ເຮັດແບກກະໂລລົງມາ. ມາເບິ່ງພາບກາງເວັນກາງວຽງບາດນີ້ພີ່ນ້ອງເອີຍເນາະ. ງົດງາມເດີພີ່ນ້ອງເອີຍ ນີ້ເນາະ ນີ້ເປັນສີອັນສົດງົດງາມເນາະ. ຊ່ວງມື້ຄືນນີ້ມັນຄ່ຳພີ່ນ້ອງ ເຮົາບໍ່ເຫັນເນາະ. ອັນນີ້ຖືວ່າແດດເປີດແດດຈ້າມື້ນີ້ພີ່ນ້ອງເອີຍເນາະ ກະປ້າ ງາມໆໆ ເນາະ. ເນາະ ກ່ອນອື່ນຂໍມົກຂອບໃຈທີມແມ່ບ້ານຫຼາຍໆ ພີ່ນ້ອງເອີຍເນາະ. ເມືອປະກ່ອນເດີບາດນີ້ເດີ. ໂດຍ ໂດຍ ຂອບໃຈຫຼາຍໆເດີ ສຳລັບປີ້ງໝູແຊບໆ ພີ່ນ້ອງເອີຍເນາະ. ເດີນທາງປອດໄພເດີ. ໂດຍ ໂດຍ ໂອ້ຍ ພີ່ນ້ອງ ຂອບໃຈເດີເນາະ. ພີ່ນ້ອງເອີຍເນາະ ກະ ບໍ່ເຄີຍພົບເຄີຍພໍ້ກັນມາກ່ອນເນາະ ກໍໄດ້ມາພົບມາເຫັນ ພີ່ນ້ອງ ກໍຖືວ່າເປັນບຸນສອດຈອດກ້ຽວເນາະ ເປັນບຸນຂາວນຳກັນ ວ່າຈະມາໄດ້ພົບມາພໍ້ກັນວ່າຊັ້ນຊະ ພີ່ນ້ອງເອີຍເນາະ. ຂອບໃຈໃສ່ຜູ້ ມີຮອດກະຮອກ ໂອ້ ນັ້ນແລ້ວ ຂອງຄັກເລີຍ ບໍ່ມີຫຍັງໃຫ້ ແຕ່ສ່ຳນີ້ແຫຼະ. ໂອ້ຍ ນີ້ກະເນາະ ຈິດໃຈຫັ້ນ ໂອ້ຍ ຄືແມ່ວ່າແລ້ວ ເໜືອຟ້າກັບດິນເດີ. ສາທຸເນາະ ຂອບໃຈຄືກັນເດີແມ່ເດີເນາະ ຂອບມຸກຂອບໃຈຫຼາຍໆ. ຫຼາຍໆ ເນາະ ກ່ອນ ເນາະ ນີ້ເອົາລົງມາບາງສ່ວນ ເພິ່ນເອົາມາໃຫ້ ເພາະວ່າທີມຊ່າງເພິ່ນວ່າເອົາລົງມາເທື່ອລະໜ້ອຍກໍໄດ້ເນາະ ອັນນີ້ເອົາລົງມາຫຼາຍກະຕິດນຳບໍ່ທັນ ດຽວຍ້າຍພຸ້ນຍ້າຍພີ້ມັນຍາກວ່າຊັ້ນຊະເນາະ. ສີງົດງາມ ຕໍ່ໄປລູກຊິບໍ່ໄດ້ຮ້ອງວ່າສາວພອນເປັນ ແຕ່ວ່າເປັນລູກສາວຂອງແມ່. ໂດຍ ໂດຍ ຕໍ່ໄປ ຂອບໃຈນຳທີມງານ ກະໃນນັ້ນແຫຼະ ເພາະວ່າ ເວົ້າຫຍັງບໍ່ອອກເລີຍ ຂອບໃຈຈົນວ່າບໍ່ຮູ້ແນວຊິເວົ້າ. ໂດຍ ໂດຍ ເພິ່ນກະນັບຖືເຈົ້າເປັນພໍ່ເປັນແມ່ເພິ່ນດີໆແຫຼະ ເພິ່ນຈັ່ງຕັດສິນໃຈຢູ່ພີ້ເນາະ. ພໍ່ແມ່ເພິ່ນມາມື້ນັ້ນ ເພິ່ນກໍວ່າປະໃຫ້ຜູ້ຍ່າທາງນີ້ເບິ່ງແຍງຕໍ່ໄປນະ. ເພາະວ່າເພິ່ນກະຕັ້ງມົກຕັ້ງໃຈຊິຢູ່ພີ້ນະ ເພິ່ນກໍຄືຊິຄິດດີແລ້ວແຫຼະວ່າ. ໂດຍ ແມ່ກໍເວົ້າອອກປາກວ່າຊິບໍ່ຫ້າມບໍ່ຫ່ວງເລື່ອງຊິໄປຊິມາເນາະ ແນະນຳວ່າຄົນເຮົາບໍ່ມີ ເພິ່ນກໍວ່າຕົກລົງຊິຢູ່ນຳປູ່ນຳຍ່າ ບໍ່ໄປໃສ. ໂດຍ ເຂົາກໍ ຍິນດີຕ້ອນຮັບ ປານເປັນລູກສາວແມ່ນັ້ນແຫຼະ. ໂດຍ ເປັນຈັ່ງໃດເຮືອນງາມບໍ່? ງາມ ງາມສຸດໆ ຖືກໃຈແມ່ເລີຍ ແມ່ມັກ. ໂດຍ ໂດຍ ເບິ່ງກາງເວັນແຮງງາມພີ່ນ້ອງ. ໂດຍ ແມ່ຢູ່ດີມີແຮງເດີ ເດີ ເນາະ ໂອ້ ກາງເວັນມາງາມເນາະ ສີ ມື້ຄືນນີ້ມັນຢາກມືດແດ່ພີ່ນ້ອງ. ຂ້ອຍວ່າຍັງບໍ່ຄັກຢ່າງໜຶ່ງ ຄືເຮົາບໍ່ເທກັນເປື້ອນ. ເທກັນເປື້ອນແລ້ວນີ້ງາມ. ແມ່ນໆ ມັນຍັງບໍ່ຄ່ອຍລົງລັອກປານໃດເນາະ ຍັງ ຄືວ່າແລ້ວໃຫ້ເພິ່ນເຮັດນຳຫຼັງ ພີ່ນ້ອງເອີຍ. ເຫຼືອຂັ້ນຕອນຕົວໃດໜຶ່ງ ດ້ານໃນເນາະ. ອ້າວ ເນາະ ເອົາລະ ບາດນີ້ພີ່ນ້ອງເອີຍ ກໍໄດ້ເວລາແລ້ວພີ່ນ້ອງເອີຍເນາະ ກໍຖືວ່າມື້ນີ້ກໍເບິດເວລາແລ້ວນ້ອງເອີຍເນາະ ຊິໄດ້ເມືອປະແລ້ວເດ້ບາດນີ້ເນາະ ເມືອປະນີ້ວ່ານີ້ເດ້ ເມືອບ້ານ ເມືອປະເດີ ເມືອກ່ອນເດີຊິ. ເວກກະເອິມ ເມກກະເອິມ ເວກ ເວກກະເອິມ ໂດຍ ເວກກະເອິມເດີເນາະ. ນັ້ນແຫຼະເນາະ ພີ່ນ້ອງເນາະ ມາໃຫ້ຮູ້ຈັກຮັກກັນ ແລ້ວກະຈາກກັນໄປເນາະ ກະໂທຫາເນາະ ໂດຍ ເລກອັນວ່າເບີເລກລາຍກັນແຫຼະ ພີ່ນ້ອງເອີຍເນາະ ກະຍິນດີທີ່ໄດ້ຮູ້ຈັກກັນເນາະ. ໂດຍ ຊື່ເຕັມໆຂອງອ້າຍນະ ຊື່ວ່າຈັນເນາະ ຊື່ບຸນຈັນເນາະ. ເຈົ້າກໍຊື່ພອນຊື່ໆນີ້ບໍ່? ມີນາມສະກຸນບໍ່? ນາມສະກຸນແພງຕາ. ນ້ອງພອນແພງຕາເດີພີ່ນ້ອງເດີ ຊື່ນ້ອງເພິ່ນ. ມາ ຊັ້ນຊິຜູກຕໍ່ແຂນເອົາ ຮັບຂຶ້ນເຮືອນໃໝ່ເລີຍເດີເນາະ ຈັ່ງເທື່ອອ້າຍບໍ່ໄດ້ມາເດ້ເນາະ. ມັນໄກເດ້ພີ່ນ້ອງ ບາງເທື່ອເນາະ ອັນນີ້ເວົ້າບໍ່ໄດ້ ບາງເທື່ອກໍໄດ້ມາເນາະ. ບໍ່ຢາກໃຫ້ອັນ ດຽວຊິເວົ້າວ່າມາແລ້ວບໍ່ໄດ້ມາ ແລ້ວຢ້ານວ່າຜິດເນາະ. ເວົ້າເຜື່ອໄວ້ວ່າ ເຜື່ອບໍ່ໄດ້ມາຊະ ວ່າຊັ້ນຊະເນາະ. ມາ ໃສ່ຜູກແຂນອອກກ່ອນ. ເອົາ ຈິງເນາະ ຮ້າຍກວດໜີ ຮ້າຍກວດໜີ ດີກວດເຂົ້າ ກວດເກົ້າ ກວດຂວັນມາເດີ ນ້ອງພອນເດີເນາະ. ເອົາ ກ່ອນເຈົ້າໄປຢູ່ປ່າກໍໃຫ້ມາສາມື້ນີ້ ມື້ນີ້ເນາະ ກ່ອນເຈົ້າໄປຢູ່ພູກໍໃຫ້ມາສາເດີເນາະ. ຂໍໃຫ້ເຮືອນຫຼັງນີ້ກໍໃຫ້ປັກຊຸ່ມຊຸ່ມເຢັນເນາະ ຂໍໃຫ້ເປັນເຮືອນທິບເຮືອນແກ້ວ ນອນໄປແລ້ວກໍໃຫ້ຫຼັບເຫັນເງິນເຫັນຄຳເນາະ ໃຫ້ພົບພໍ້ແຕ່ສິ່ງດີໆເນາະ ໃຫ້ມີແຕ່ໂຊກແຕ່ລາບເດີບາດນີ້ເນາະ. ຄວາມທຸກໃຫ້ແລ່ນກາຍ ຄວາມຕາຍໃຫ້ລີນເວັ້ນເດີນ້ອງເອີຍເນາະ. ຢູ່ເປັນຮົ່ມໂພຮົ່ມໄຊເດີເນາະ. ເບິ່ງແຍງພໍ່ປູ່ແມ່ຍ່າເນາະ ສົມກັບຄຳວ່າເພິ່ນຮັກແພງເຈົ້າວ່າຊັ້ນຊະ. ເຖິງເຈົ້າຈະຂາດພໍ່ນ້ອງນ້ອຍເພິ່ນໄປ ແຕ່ວ່ານີ້ແຫຼະເນາະ FC ຫຼາຍຄົນເນາະ ເປັນກຳລັງໃຈໃຫ້ເດີເນາະ. ເສົ້າແລ້ວບາດນີ້ພີ່ນ້ອງເອີຍ ນ້ອງເພິ່ນກໍໄດ້ ຄືຊິງຽບແລ້ວບາດນີ້ເນາະ. ແມ່ນ ເພາະວ່າບໍ່ມີທີມງານ. ພະຍາຍາມບໍ່ຢູ່ຜູ້ດຽວເດີເນາະ ເວລາຄືກາງເວັນກາງວຽງໄປຊີ້ກໍພຸ້ນຫາເນາະ ໝ່ອງນັ່ງໝ່ອງຫຼິ້ນນຳໝູ່ນຳຄູ່ເນາະ. ເຈົ້າວາງແຜນວ່າແນວໃດຊັ້ນ ຕໍ່ໄປຊິເຮັດວຽກເຮັດງານຫຍັງເນາະ ບາດນີ້? ກໍຄິດວ່າ ແລ່ນ ລອງແລ່ນໃບເຂົ້າເຮັດວຽກ. ໂອ້ ຊິໄປເຮັດວຽກຢູ່ພູວຽກ. ໂດຍ. ເພິ່ນຮັບບໍ່? ມີວຽກໃຫ້ເຮັດ ແຕ່ວ່າແມ່ບ້ານ. ແມ່ບ້ານທຳຄວາມສະອາດຢູ່ໃນຫັ້ນເນາະ. ໂອ້ຍ ດີແລ້ວຊັ້ນພີ່ນ້ອງເອີຍເນາະ ໄປເຮັດວຽກເຮັດງານສະຖານທີ່ທ່ອງທ່ຽວ ມັນຈັ່ງບໍ່ໂສກບໍ່ເສົ້າເນາະນ້ອງເນາະ. ສ່ວນລູກກະຊິໄວ້ນຳແມ່ເນາະ. ຜູ້ໜຶ່ງໄວ້ຢູ່ນີ້ ຜູ້ໜຶ່ງຊິເອົາເມືອໄວ້ຢູ່ນຳແມ່ຕົວເອງ. ເອົ້າ ຜູ້ໃດຊິເອົາເມືອໄວ້ນຳແມ່ບາດນີ້? ຜູ້ນີ້ນີ້ຊິເອົາເມືອໄວ້ນຳແມ່ບ້ານເຈົ້າພຸ້ນ. ໂດຍ. ຜູ້ນີ້ນີ້ຊິເອົາໄວ້ນຳທາງຜູ້ແມ່ຍ່າ. ເພາະວ່າເພິ່ນເຂົ້າຮຽນແດ່. ແບ່ງກັນເນາະ ແບ່ງກັນຄົນລະຄົນພີ່ນ້ອງເອີຍ. ເຈົ້າກະຂໍໃຫ້ພົບພໍ້ແຕ່ສິ່ງດີໆເດີນ້ອງເດີເນາະ. ເລື່ອງຄວາມຮັກຄວາມມັກກະຄືເວົ້າຫັ້ນແຫຼະພີ່ນ້ອງ ນ້ອງເພິ່ນອາດຈະມີໃນພາຍພາກໜ້າກະບໍ່ວ່າກັນເນາະ ຂໍໃຫ້ພົບພໍ້ຄົນດີແລ້ວກັນເດີນ້ອງເດີເນາະ. ເອົາ ເວົ້າໄວໄປໄວແດ່ມື້ນີ້ ເພາະວ່າພ້າວແດ່ ເພາະວ່າຊົງຊິໄດ້ເດີນທາງຄ່ຳໄດ໋ມື້ນີ້ເນາະ. ເອົາ ສູ້ໆນ້ອງຫຼ້າເນາະ. ຂອບໃຈຫຼາຍໆເດີ ຍິນດີທີ່ໄດ້ຮູ້ຈັກກັນເດີ. ໄປ ເອົາເຂົ້າມາທີລະຄົນ ທີລະຄົນ. ວ້າວ ພີ່ນ້ອງເອີຍ. ຊັ້ນເດ້ ຢູ່ກັບຊັ້ນແມ່ໄປ. ເນາະ ໂອເຄ ພີ່ນ້ອງເອີຍ ລ່ຳລານ້ອງເພິ່ນ ກໍບໍ່ຢາກເວົ້າຫຼາຍ ພີ່ນ້ອງເອີຍ ນ້ອງເພິ່ນຊິໄຫ້ອີກເນາະ ທາງບ່າວຈັນກໍໄດ້. ເອົ້າ ມື້ນີ້ກໍເປັນຄລິບສຸດທ້າຍແລ້ວ ທີ່ຈະຢູ່ບ້ານນ້ອງພອນເພິ່ນ ພີ່ນ້ອງເອີຍເນາະ. ມາພົບພໍ້ກັບຫົວໜ້າຊ່າງເພິ່ນ ພີ່ນ້ອງເອີຍ ຍັງໂກະໂກ້ຍນຳເຮືອນຢູ່ ຍັງມາເກັບລາຍລະອຽດອີກຕື່ມຢູ່ນີ້ ພີ່ນ້ອງເອີຍ. ມາເຊັດແຜ່ນເຊັດຝາໃຫ້ມັນເງົາວິບເນາະ. ໂຈ້ ຄືບໍ່ເຫັນຂຶ້ນກິນເຂົ້ານຳກັນອ້າຍກີ້ນີ້? ຫາກໍລົງມາ ຫາກໍລົງມາ. ຕອນມາຖ້າຄືທີມງານບໍ່ມາແລ້ວ ກັບຂຶ້ນໄປອີກເນາະ. ໂອ້ ພີ່ນ້ອງເອີຍ ໂອ້ ມັນບໍ່ມີບັນໄດເນາະ. ມີບັນໄດ ຫຼືວ່າເອົາໄມ້ເອົາ ອ້າຍ ຢ້ານບໍ່ເຖິງເດ້ເນາະ ມັນສູງ. ເອົາໄມ້ເອົາ ລະວັງເດ້. ເງົາປິບເລີຍບາດນີ້ ພີ່ນ້ອງເອີຍເນາະ. ເພາະວ່າມື້ເພິ່ນເອົາຂຶ້ນນະ ມັນເປັນຟ້າຝົນຕົກແດ່ ມັນກໍເລີຍເປື້ອນເດ້ ພີ່ນ້ອງເອີຍເນາະ. ຫັ້ນແຫຼະ ມື້ນີ້ກໍໄດ້ພີ່ນ້ອງມາລ່ຳມາລາ ຕ່າງມາລ່ຳລາກັນມື້ນີ້ ພີ່ນ້ອງເອີຍເນາະ. ຊິເມືອປະໄດ້ຊ່າງເອີຍ ບາດນີ້ເນາະ. ຕິດຕາມທາງຄລິບທາງຜົນງານເດີ ທາງເພຈ ພີ່ນ້ອງເອີຍເນາະ. ຢາກເຫັນທາງພວກເຮົາເຂົ້າໄປເບິ່ງເລີຍເນາະ ເພຈ ຕິດຕາມເຄື່ອນໄຫວທາງເຊໂປນພຸ້ນແຫຼະ ບາດນີ້ກໍໄດ້ ເຮັດເຮືອນສ້າງຊານຢູ່ທາງນັ້ນກໍໄດ້ເນາະ. ເສຍດາຍບໍ່ໄດ້ຮ່ວມງານກັນຊ້ຳເນາະ ມັນໄກເລີຍພີ່ນ້ອງເອີຍເນາະ ຕ່າງເມືອງຕ່າງແຂວງ. ຄັນສົມມຸດວ່າໄປນີ້ກໍ ໂອ້ ຈະຊ່ຳສ້າງຄອບຄົວໃໝ່ພຸ້ນແຫຼະເນາະ ມັນຕ້ອງແກ່ ຕ້ອງຮຸບ ຕ້ອງຫອບອຸປະກອນ ໂອ້ ຫຼາຍຢ່າງ ວ່າຊັ້ນຊະ ພີ່ນ້ອງເອີຍ. ເມືອເດີນທາງໄປຮອດປອດໄພເດີ. ໂດຍ. ມີໂຊກມີລາບ. ໂດຍ. ໃຫ້ເຮົາມີສຸຂະພາບແຂງແຮງເດີທຸກຄົນເດີ. ໂດຍເນາະ. ໂອ້ຍ ໄປຮອດບ້ານເຮືອນເດີທຸກຄົນເດີ ປອດໄພເດີ. ທາງຊ່າງກໍຄືກັນເດີເນາະ ຂໍໃຫ້ໄດ້ຜົນງານ ໃຫ້ມີງານຫຼາຍໆ ງານບໍ່ຂາດມືເນາະ. ໂດຍ ຂອບໃຈ. ໂດຍ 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 ລຸງເລື່ອງໄປໜ້າ ພີ່ນ້ອງເອີຍເນາະ. ທາງອ້າຍເພິ່ນກໍຊ່ອຍຫຼາຍເດ້ ທາສີນີ້ກໍບໍ່ໄດ້ເອົາ ຄ່າເທກັນປຸ້ງກັນເຊືອນນີ້ກໍເພິ່ນເອົາລາຄາຍ່ອມເຍົາ ພີ່ນ້ອງເອີຍ ເປັນກັນເອງກັນເອງເນາະ. ຖ້າວ່າເອົາອີ່ຫຼີລໍນີ້ບໍ່ໄດ້ເດ້ລາຄານີ້ ພີ່ນ້ອງເອີຍເນາະ 20 ລ້ານ 20 ໜ້ອຍໆເນາະ ຍັງໄດ້ຊ່ຳນີ້ ພີ່ນ້ອງເອີຍເນາະ. ກໍຖືວ່າຍ່ອມເຍົາອີ່ຫຼີເນາະ ທີມຊ່າງເພິ່ນກໍຊ່ອຍດ້ວຍໃຈນະເນາະ. ແນວໃດມັນພໍຊ່ອຍຫຍັງກັນໄດ້ກໍຊ່ອຍວ່າຊັ້ນຊະເນາະ. ອ່ະ ມື້ນີ້ກໍລ່ຳລາທາງທີມຊ່າງເພິ່ນນຳ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ກໍສ່ຳນີ້ແຫຼະມື້ນີ້. ສຳລັບໂຕນ້ອງພອນເອງກະ ລູກໆເພິ່ນກະຊິໄດ້ແບ່ງຄົນລະຄົນເນາະ ນ້ອງເພິ່ນຄິດໄວ້ແລ້ວ. ນ້ອງເພິ່ນກະຊິໄດ້ແບ່ງຄົນລະຄົນກັບແມ່ກັບແມ່ຍ່າ ພີ່ນ້ອງເອີຍ. ໂອ້ໂຈ້ ໂອ້ໂຫ ມັນໄຫຼ ມັນໄຫຼ ລອງມັນແຕກເດີ. ປັບຮຽບຮ້ອຍ. ໄດ້ແລ້ວ. ເອົ້າເນາະ ຄລິບນີ້ກະທາງບ່າວຈັນກະຊິຂໍໂຕລ່ຳລາກ່ອນຄືເກົ່າ ພີ່ນ້ອງເອີຍເນາະ. ພົບກັນໃໝ່ອີກຄລິບການເດີນທາງບາດນີ້ ພີ່ນ້ອງເອີຍ. ຄລິບນີ້ກະມາຜູກຕໍ່ຕໍ່ແຂນເອົານ້ອງເພິ່ນເນາະ ລ່ຳລາພາຈາກກັນວ່າຊັ້ນຊະ ພີ່ນ້ອງເອີຍເນາະ. ເນາະ ວິວທິວທັດແບບນີ້ກະອາດຈະບໍ່ໄດ້ເຫັນພວກເຮົາແລ້ວບາດນີ້ ພີ່ນ້ອງເອີຍເນາະ. ພຸ້ນແຫຼະ ພົບພໍ້ກັນຢູ່ທົ່ງໄຮ່ທົ່ງນາ ຢູ່ບ້ານໂຄກໃຫຍ່ພຸ້ນແຫຼະ ພີ່ນ້ອງເອີຍເນາະ. ດຳໄຮ່ດຳນາຢູ່ຈັກພັກພຸ້ນແຫຼະວ່າຊັ້ນຊະ ກ່ອນຊິໄດ້ຂຶ້ນປະຕິບັດງານຢູ່ທາງເຂດຕ່າງໆກະໄດ້ເນາະ. ເອົາ ຂອບພະຄຸນເບິດສູ່ຜູ້ສູ່ຄົນເດີເນາະ ມື້ນີ້ກະທີ່ຕິດຕາມເບິ່ງຊົມ ພີ່ນ້ອງເອີຍ ຄລິບເນາະ ຈົນຈົບໂດຍບໍ່ຂ້າມໂຄສະນາເນາະ ໃຫ້ກຳລັງແຮງໃຈຢ່າງລົ້ນຫຼາມ ພີ່ນ້ອງເອີຍເນາະ. ທາງບ່າວຈັນກະໃນນາມສະພານບຸນເນາະ ກະດີໃຈ ພີ່ນ້ອງເອີຍ ທີ່ໄດ້ເປັນພາກສ່ວນໜຶ່ງເນາະ ອາດຈະເປັນພາກສ່ວນນ້ອຍໆ ພີ່ນ້ອງເອີຍເນາະ ບໍ່ຫຼວງບໍ່ຫຼາຍເນາະ ກະບໍ່ມີກຳລັງຊັບ ພີ່ນ້ອງເອີຍ ແຕ່ວ່າມີກຳລັງແຮງເນາະ ກຳລັງໃຈນີ້ແຫຼະເນາະ ເວລາ ພີ່ນ້ອງເອີຍເນາະ ຍານພາຫະນະທີ່ເຮົາທຸ່ມເທບຸກບືນມາຫາ ອາດຈະຊ່ອຍໄດ້ບໍ່ຫຼາຍ ແຕ່ກະຢ່າງໜ້ອຍກະຊ່ອຍໄດ້ກໍແລ້ວກັນວ່າຊັ້ນຊະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກະສຳລັບປະສົບການທີ່ຂຶ້ນມາມື້ນີ້ເນາະ ລອບນີ້ ເມືອງລ່ອງແຈ້ງ ແຂວງໄຊສົມບູນໃນຄັ້ງນີ້ ພີ່ນ້ອງເອີຍເນາະ ກະສຸດແສນດີໃຈ ທາງບ່າວຈັນກໍໄດ້ເນາະ ໄດ້ປະສົບການຫຼາຍໆຢ່າງເນາະ ໂດຍສະເພາະຖະໜົນຫົນທາງເນາະ ການປາກການເວົ້າ ພີ່ນ້ອງເອີຍເນາະ ບໍ່ຄືກັນ ຊົນເຜົ່າ ຄົນລະຊົນເຜົ່າ ພີ່ນ້ອງ ຄົນລະພາສາເນາະ ເພິ່ນເປັນຊົນເຜົ່າກຶມມຸ ພີ່ນ້ອງເອີຍເນາະ ເຮົາເປັນຊົນເຜົ່າລາວລຸ່ມເນາະ ລາວກາງວ່າຊັ້ນຊະເນາະ ກະ ແຕ່ວ່າພວກເພິ່ນເວົ້າພາສາເຮົາໄດ້ສະດວກເນາະ ຖ້າໃຫ້ເຮົາມາສື່ສານເປັນພາສາເພິ່ນນີ້ ໂອ້ ແລ້ວແຫຼະ ພີ່ນ້ອງເອີຍເນາະ. ຈັ່ງໃດກະ ມື້ນີ້ກະຖືວ່າເປັນພາບທີ່ຕື່ນຕັນໃຈ ທັງນ້ອງເພິ່ນ ແລະກະທັງທີມງານ ແລະກະທັງທ່ານຜູ້ໃຫຍ່ເນາະ ທ່ານໃນເມືອງ ເຈົ້າເມືອງ ພີ່ນ້ອງເອີຍ ເພິ່ນກໍໄດ້ລົງມາເບິ່ງຕົວຈິງດ້ວຍຕົວເອງເນາະ ໄດ້ມາສຳຜັດ ໄດ້ມາມັດຕໍ່ຕໍ່ແຂນເອົາພວກເຮົານຳເນາະ ກໍຖືວ່າເປັນກຽດຢ່າງຍິ່ງ ທາງພວກເຮົາກໍໄດ້ ພີ່ນ້ອງເອີຍເນາະ. ກໍສາທຸເນາະ ຂອບພະຄຸນເດີເນາະ ທາງທ່ານເຈົ້າເມືອງ ທຸກຂະແໜງການ ພີ່ນ້ອງເອີຍເນາະ ເຈົ້າເມືອງເຈົ້າແຂວງທີ່ເພິ່ນມາອົບອຸ່ນໃຫ້ກຳລັງໃຈເດີນທາງປອດໄພວ່າຊັ້ນຊະ ພີ່ນ້ອງເອີຍເນາະ. ບໍ່ໄດ້ຄິດບໍ່ໄດ້ຝັນວ່າຊິມີເຈົ້າເມືອງເພິ່ນມາຮ່ວມໃນມື້ທີ່ເຮົາກັບວ່າຊັ້ນຊະ ພີ່ນ້ອງເອີຍເນາະ. ບໍ່ຄິດບໍ່ຝັນວ່າຊັ້ນຊະເນາະ ເຊີໄພຣສ໌ຢ່າງໃຫຍ່ເລີຍ ທາງນ້ອງເພິ່ນກໍໄດ້ ນ້ອງພອນ ພີ່ນ້ອງເອີຍເນາະ ບໍ່ໄດ້ບອກບໍ່ໄດ້ກ່າວທາງພວກເຮົາ ທາງທ່ານໃນເມືອງເພິ່ນ ເຈົ້າເມືອງເພິ່ນກະມາລ່ຳລໍພວກເຮົາວ່າຊັ້ນ. ໂອ້ຍເນາະ ພີ່ນ້ອງເນາະ ກໍຖືວ່າເປັນກຽດຢ່າງຍິ່ງເລີຍ. ເອົາ ຈັ່ງໃດກໍຂອບພະຄຸນ FC ເບິດສູ່ຜູ້ສູ່ຄົນເດີເນາະ ຍົກຄວາມສຳເລັດນີ້ໃຫ້ທາງແກ່ FC ຜູ້ຕິດຕາມເນາະ ຜູ້ທີ່ຄອຍຊັບພອດພວກເຮົາເນາະ ຜູ້ໃຫຍ່ໃຈດີ FC ທຸກທ່ານເລີຍ ພີ່ນ້ອງເອີຍເນາະ. ກະຜົນງານນີ້ຖ້າບໍ່ມີ FC ຖ້າບໍ່ມີຜູ້ໃຫຍ່ໃຈດີຄອຍໃຫ້ການສະໜັບສະໜູນເນາະ ຊັບພອດພວກເຮົາ ພວກເຮົາກໍບໍ່ສາມາດທີ່ຈະມາເຄື່ອນໄຫວແບບນີ້ໄດ້ ພີ່ນ້ອງເອີຍເນາະ. ຈັ່ງໃດກໍຂອບພະຄຸນເດີເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນຂໍໂຕກ່ອນ ພົບພໍ້ກັນໃໝ່ອີກຄລິບໜ້າ ການເດີນທາງຂອງເຮົາຊິພົບເຈີຢ່າງນັ້ນ ຕິດຕາມ ພີ່ນ້ອງ ເພື່ອຊິຮອດບ້ານ. ໄປເບິ່ງໄປຊົມພ້ອມກັນເລີຍເນາະ. ເອົາ ສະບາຍດີ ພີ່ນ້ອງເອີຍ.